ໄປງານຫຍັງມາມື້ນີ້? ມື້ນີ້ນະ ໂດຍ ໄປງານດອງ ງານແຕ່ງດອງ ເພື່ອນກັນ ໝູ່ດຽວກັນ ເພິ່ນເອົາຜົວໃໝ່ ແມ່ນ ຜົວລາວຕະກີ້ນັ້ນຕາຍແລ້ວ ເຖົ້າແລ້ວພີ່ນ້ອງເອີຍ ຍັງເອົາກັນຢູ່ເນາະ 70 70 ອາຍຸຂອງຜູ້ສາວຫັ້ນ ຍັງສ່ຳໝໍນິວນີ້ ລາວຄົນນ້ອຍ ລາວລະຜູ້ຍິງນັ້ນ ຜົວບ້ານໃດບາດນີ້? ຜົວນຳບ້ານເອງ ຕູ້ແມ່ເດ້ຊັ້ນ ຕູ້ແມ່ນະ 60 ປາຍ ບໍ່ ເວົ້າເລື່ອງລູກເລື່ອງຜົວນະ ເວົ້າເລື່ອງໃຫ້ເອົານະ ເອົາຢູ່ບໍ່? ບໍ່ ບໍ່ ບໍ່ເອົາ ຄັນລາວຄືນມາເອົາຄືເກົ່າ ບໍ່ເອົາຜູ້ໃໝ່ ຢ່າແລ້ວບັດນີ້ນະ ເນາະ ອ້າວ ພີ່ນ້ອງ ຕັດພາບບັນຍາກາດລົງມາທາງພີ້ ຮົ່ມຕົ້ນໝາກມ່ວງນ້ອຍຄືເກົ່າພີ່ນ້ອງ ມື້ນີ້ເນາະ ອາກາດ ປ້າ ຮ້ອນມື້ນີ້ພີ່ນ້ອງເອີຍ ຕອນທ່ຽງໆ ບ່າຍໆ ເນາະ ບ່າຍແລ້ວບໍ່? ພໍ້ກັນປີໃໝ່ແລ້ວເດ້ນີ້ພີ່ນ້ອງເອີຍ ມື້ວານນີ້ຍັງເປັນປີເກົ່າຢູ່ ມາຫາລາວມື້ວານນີ້ ແຕ່ວ່າຊົງເສື້ອຍັງຄືເກົ່າເນາະ ບໍ່ແມ່ນ ບໍ່ເວົ້າກັບບາບລາວ ບໍ່ແມ່ນໂຕນີ້ ເອົາໃໝ່ຢູ່ບໍ່? ບໍ່ແມ່ນບໍ່ວານນີ້? ບໍ່ ເວົ້າລະ ເຈົ້າເຫັນເວົ້າເກົ່າກໍເລີຍວ່າມີແຕ່ໂຕເກົ່າ ຊິໃສ່ເບິ່ງເທື່ອມັນຊື່ມັນຫຍັງ ຊັ້ນບໍ່ ແມ່ນວ່າເນາະ ນັ່ງຂະມຸຂະເມົ້າຄືເກົ່າພີ່ນ້ອງເອີຍ ພະເຕມີຢູ່ເຮືອນເນາະ ປະຈຳເຮືອນຄືເກົ່າມື້ນີ້ ຫາກະເອົາສາມລໍ້ເມືອເອົາລາວຢູ່ງານ ໄປງານຫຍັງມາມື້ນີ້? ມື້ນີ້ນະ ໂດຍ ໄປງານດອງ ງານແຕ່ງດອງ ເພື່ອນກັນ ໝູ່ດຽວກັນ ເພິ່ນເອົາຜົວໃໝ່ ແມ່ນ ຜົວລາວຕະກີ້ນັ້ນຕາຍແລ້ວ ເຖົ້າແລ້ວພີ່ນ້ອງເອີຍ ຍັງເອົາກັນຢູ່ເນາະ 70 70 ອາຍຸຂອງຜູ້ສາວຫັ້ນ ຍັງສ່ຳໝໍນິວນີ້ ລາວຄົນນ້ອຍ ລາວລະຜູ້ຍິງນັ້ນ ຜົວບ້ານໃດບາດນີ້? ຜົວນຳບ້ານເອງ ຜົວນຳບ້ານນີ້ ຜົວນັ້ນ ຜົວລັບໆວ່າສ່ຳໄມ້ຕາປະຕູວຽນເຮົາ ຫາກເມຍລາວນັ້ນ 70 ເຂົາເວົ້າຢູ່ເຊົ້ານີ້ ຮັກສ່ຳເຖົ້າເນາະ ຮັກອັນນ່າ ຄົນນ້ອຍໆ ຄູ່ຮັກ ຄູ່ຮັກໄວເຖົ້າ ພີ່ນ້ອງເອີຍເນາະ ຕູ້ແມ່ເດ້ຊັ້ນ ຕູ້ແມ່ນະ 60 ປາຍ ບໍ່ ເວົ້າເລື່ອງລູກເລື່ອງຜົວນະ ເວົ້າເລື່ອງໃຫ້ເອົານະ ເອົາຢູ່ບໍ່? ບໍ່ ບໍ່ ບໍ່ເອົາ ຄັນລາວຄືນມາເອົາຄືເກົ່າ ບໍ່ເອົາຜູ້ໃໝ່ ຢ່າແລ້ວບັດນີ້ນະ ເນາະ ບໍ່ເອົາ ແມ່ນຕັດຂາດເນາະ ໂຕນີ້ ຕັດຂາດແລ້ວບໍ່ເອົາ ແຕ່ຊິຫັນນັ້ນຕິດຫຍັງຈຶ່ງກໍບໍ່ເອົາ ຄຳອັນເກົ່າຄືນມາຄືເກົ່ານະ ພໍ່ແຂກພໍ່ບຸນມາຄືເກົ່ານະ ຈັ່ງຊິເອົາ ຄຳເອົາຜູ້ໃໝ່ນີ້ຢ້ານເພິ່ນບໍ່ໄປຫາຜັກຫາຫຍ້າຫາ ອັນວ່າຄົບຫາຂຽດມາຄືເກົ່າ ລາວນັ້ນມັກຫາມາ ລາວບໍ່ມັກເປັນຄົນເຮັດ ມັກຫາກິນມາ ບໍ່ມັກເຮັດ ອັນນ່າ ແຕ່ວ່າລາວນັ້ນໄປບຸນໄປສິນມາແລ້ວກະ ກິນເຂົ້າໄດ້ເຮີ້ຍ ແລ້ວໆ ກິນດອງກໍຕາມ ເຮືອນດີຜີຕາມາກັນ ເຮັດແລ້ວໄວ້ແລ້ວທາງນີ້ນະ ແມ່ນບໍ່ເອົາເນາະ ບໍ່ ບໍ່ເອົາ ແມ່ເວົ້າກັບແມ່ນ້ອງນິວວານນີ້ວ່າ ຄັນຈັກວ່າພໍ່ຊິພັດພາກກະຊີ້ ຢາກລາເລັກປ້ອຍກັນກັບລາວເດ້ ຢາກຮ້າຍລາວຈັກເທື່ອ ຮ້າຍ ບັດນີ້ຮ້າຍ ຮ້າຍບໍ່ໄດ້ບາດນີ້ ບໍ່ໄດ້ເຄີຍຮ້າຍກັນ ແມ່ກັບພໍ່ນັ້ນ ຮ້າຍກັນແຕ່ປີແມ່ຕູ້ຕາຍ ເສຍດາຍບໍ່ໄດ້ຮ້າຍ ເສຍດາຍບໍ່ໄດ້ຮ້າຍກັນ ເສຍດາຍບໍ່ໄດ້ຮ້າຍ ບໍ່ໄດ້ວ່າກະຈັກວ່າລາວຊິຕາຍປ້າຊີ້ນັ້ນ ຢາກເວົ້າລະຫາຜີຫ້າຜີຫຸງກັບລາວນັ້ນ ນີ້ບໍ່ເຄີຍເວົ້າ ບໍ່ເຄີຍດ່າກັບລາວເດ້ ຢາກຮ້າຍເດ້ ລາວໄປກະປະ ຄັນດ່າກັນນີ້ຊິຍືນຊິບໍ່ ແມ່ນ ຊັ້ນແຫຼະໝູ່ເພິ່ນເວົ້າ ບໍ່ ຢ່າຄິດຊັ້ນນະ ຄິດ ຄິດຄວາມຄິດຂອງຂ້ອຍ ຢາກມີຟີລແບບນັ້ນເນາະ ຢາກມີເດ້ວ່າ ຢາກມີແບບນັ້ນຈັກເທື່ອ ແຕ່ວ່າລາວນີ້ ລາວນັ້ນບໍ່ມີ ແມ່ບໍ່ເຄີຍມີຄົບຮອບວ່າຊິດ່າກັນແນວນັ້ນແນວນີ້ບໍ່ ແລ້ວມື້ເວົ້າມື້ວານນີ້ວ່າ ຢາກລາເດ້ວ່າ ຄັນຈັກວ່າຊິຕາຍກ່ອນຊີ້ນະ ລາກັນເດ້ ອີ່ເນີ ຢາກລາເດ້ວ່າ ບໍ່ໄດ້ເຄີຍດ່າກັບລາວເລີຍ ຢາກລາ ພີ່ນ້ອງເອີຍ ນ້ຳຫູນ້ຳຕາມາອີກເດ້ເນາະ ກໍບໍ່ເວົ້າມາແລ້ວກະ ໃຄແນ່ໄປຫຼິ້ນນຳໝູ່ນະ ຄຳລູກມາຄືນນີ້ກະ ລູກມາອັນເວົ້າກັບແມ່ຂອບໃຈສອງຄົນ ແລ້ວກະ ກໍບໍ່ໄດ້ອອກແລ້ວນ້ຳຕາຫຍັງນະ ຄືນນີ້ນະ ບໍ່ໄດ້ອອກ ມາຫຼິ້ນຄຸຍກັນສອງຄົນຄືນນີ້ນະ ລູກວ່າແມ່ຊິເອົາພໍ່ເຂົ້າມານາບໍ່ ແມ່ພັດ ເປັນຫ່ວງ ບັດເວລາແມ່ນ້ອງນິວໜີໄປຫັ້ນໄປນີ້ ບັດຄ່ຳມາ ຄ່ຳມານັ້ນ ແຕ່ວ່າອັນ ຈັກຢູ່ວ່າຜົວໂຕເອງ ຄືຢ້ານໄດ້ເນາະ ຄືຊິວ່າເປັນຜີຫັ້ນນະ. ກໍເລີຍຕົກລົງກັນວ່າຊິບໍ່ໄດ້ເອົາເຂົ້າມາ ພີ່ນ້ອງເອີຍເນາະ. ເຂົ້າວັດກໍຊິບໍ່ເອົາເຂົ້າເນາະ ເລື່ອມຂາມາກໆ ຊ່ວງຊິມີກະດູກກະດ້ຽວຢູ່ຫັ້ນ ແມ່ຄິດຢ້ານ. ຄຳຄືແມ່ຕູ້ຢູ່ນຳ ມີແມ່ຕູ້ແມ່ເຖົ້າຢູ່ນຳ ຂະໝອກຢູ່ນຳນີ້ບໍ່ເປັນຫຍັງວ່າ. ແມ່ບໍ່ເອົາມາບໍ່ໄດ້ດອກ ໃຫ້ຈິດໃຈ ໃຫ້ຕັດສິນໃຈໃຫ້ລາວຢູ່ນຳໝູ່ຊະ. ລາວນັ້ນວ່າ. ເອົາ ເສີພີ່ນ້ອງເອີຍເນາະ ອັນນີ້ກໍຕັດພາບບັນຍາກາດມາພີ້. ເອົາ ສະບາຍດີປ້າລຸງປີໃໝ່ແດ່ເນາະ. ໂອ້ຍ ສະບາຍດີປີໃໝ່. ສະບາຍດີ ສະບາຍດີປີໃໝ່. ສະບາຍດີປີໃໝ່ Happy New Year ເດີ 2026 ເນາະ. ປີນີ້ກໍກິນຢ່າບົກ ຈົກຢ່າລົງ ເພິ່ນວ່າ ພີ່ນ້ອງເອີຍ. ມື້ນີ້ກໍທາງລູກກໍມາອົບອຸ່ນແມ່ຄືເກົ່າ ພີ່ນ້ອງເອີຍເນາະ. ແຕ່ລະປີ ປີກ່ອນກໍ ແມ່ນ ມີທາງພໍ່ເພິ່ນຢູ່ເນາະ ປີກ່ອນ ພີ່ນ້ອງ. ປີນີ້ບໍ່ມີແລ້ວ ພີ່ນ້ອງເອີຍ. ປີນີ້ແມ່ອັນ ແຕ່ວ່າລູກນັ້ນເອົາຂອງ ອັນຄວາມຮັກຄວາມອັນ ມາໃຫ້ແມ່ ເອົາຂອງຂວັນມາໃຫ້ແມ່ເດີ. ລູກກໍເລີຍຖາມແມ່ວ່າ ຊິເອົາອີກບໍ່ຜົວ ວ່າ ລູກວ່າ ໂຢ ວ່າມາແຕ່ງານແຕ່ງໝູ່ເນາະ ງານແຕ່ງໝູ່ ແມ່ເອົາບໍ່ໄດ້ແລ້ວບັດນີ້ວ່າ. ເອົາຢູ່ ຄຳພໍ່ຄືນມາຄືເກົ່າວ່າ ຄຳເອົາ ເອົາມາໃຫ້ເອົາບໍ່ໄດ້ບັດນີ້ວ່າ. ນັ້ນແຫຼະ ພີ່ນ້ອງເອີຍເນາະ ມີແຕ່ຊື້ໂຕນີ້ມາໃຫ້ມື້ນີ້ເນາະ. ຍ້ອນຍຸກຍ້ອນເປັນສາວອີກ ພີ່ນ້ອງເອີຍເນາະ. ກາແຟສາມສາວ ແຕ່ງໃຫ້ເອົາເດ້ ມາໃຫ້ກິນ ແລ້ວກໍໃຫ້ເຄັ່ງຕຶງ ໃຫ້ໜຸ່ມໃຫ້ນ້ອຍເນາະ ໃຫ້ເປັນເສກເປັນສາວຄືເກົ່າເນາະ ໃຫ້ຢູ່ນຳລູກນຳຫຼານເປັນນານໆເນາະ. ແນວບຳລຸງມື້ນີ້ ພີ່ນ້ອງເອີຍ ນີ້ແມ່ເນາະ ເປັນກາແຟ ໃນໂອວັນຕິນ ເຂົ້າຕົ້ມເຂົ້າໜົມນີ້ແຫຼະເນາະ ເອົາມາຝາກເນາະ ເປັນຂອງຂວັນປີໃໝ່ເດີເນາະ. ແນວໃດມັນປີ ແນວມັນບໍ່ດີກໍຖິ້ມໄປໃນປີເກົ່າມື້ວານນີ້ເນາະ. ມື້ນີ້ມີແຕ່ປີໃໝ່ບາດນີ້. ເອົາ ຮັບເອົາ ເນາະ ມາ ຮັບມາແມ່ ເອົາເດີລູກເອີຍ ເອົາຂອງຂວັນມາໃຫ້ແມ່ ໃຫ້ຢູ່ດີມີແຮງ ໃຫ້ມີຄວາມສຸກຄວາມຈະເລີນ ແນວນີ້ນະ. ໃຫ້ເປັນຂະໝູຂະເໝົາ ນັ່ງຂະເໝົານັ່ງເຖົ້າຢູ່ເຮືອນ ໃຫ້ເປັນນັ່ງຂະເໝົານັ່ງເຖົ້າຢູ່ເຮືອນເດີ. ແຕ່ເກົ່ານະມີພໍ່ ບັດນີ້ນະພໍ່ກໍໄປແລ້ວ ຂຶ້ນສະຫວັນຍັນຟ້າ ຂຶ້ນຢູ່ເດືອນຢູ່ດາວແລ້ວ. ເພິ່ນນັ່ງຄອຍເບິ່ງຢູ່ເດືອນຢູ່ດາວ ລາວຮັ່ງອັນ ຮັ່ງມີກວ່າເຮົາອີກ. ບັດນີ້ນະໃຫ້ລາວກໍມີຄວາມສຸກຄວາມຈະເລີນ ໃຫ້ມີຜູ້ຮັກຜູ້ຫອມລາວເດີ. ລາວຂຶ້ນໄປແລ້ວກໍ ອັນນີ້ກໍລູກເອົາມາໃຫ້ແມ່ ແລ້ວກໍໃຫ້ມີຜູ້ຮັກຜູ້ຫອມແມ່ ໃຫ້ລູກເຕົ້າຫຸ້ມຫໍ່ແມ່ນີ້ແລ້ວ ອັນໃຫ້ລ່ຳໃຫ້ລວຍ. ຖືວ່າລູກເອົາມາໃຫ້ຂອງຂວັນເປັນປີໃໝ່ ແລ້ວກໍມາໃຫ້ແມ່ ແລ້ວກໍຕົກນ້ຳບໍ່ໃຫ້ໄຫຼເດີລູກເດີ. ໂດຍ ຕົກໄຟບໍ່ໃຫ້ໄໝ້ເດີລູກເດີ. ຕົກນ້ຳວັງໃຫຍ່ວັງຫຼວງໃຫ້ຄືນມາຫາເຈົ້າຄືເກົ່າເດີ. ໂດຍ ສາທຸ ມີຄວາມສຸກ ເນາະ ມີຄວາມຈະເລີນ ໃຫ້ເປັນຜູ້ດຽວເມຍດຽວ. ລ້ຽງລູກຍິງໃຫ້ເຕັມພະງາຍ ລ້ຽງລູກຊາຍໃຫ້ເຕັມພາເຂົ້າ. ລ້ຽງໄດ້ແລ້ວໃຫ້ລູກເຈົ້າເປັນເຈົ້າເປັນນາຍເດີລູກເດີ. ສາທຸ ໂອເຄ ສະບາຍດີ. ເອົາ ສິ່ງດີໆໃຫ້ແມ່ເດີ. ໄດ້ແລ້ວພີ່ນ້ອງເອີຍເນາະ ເອົາກະເຊົ້າຂອງຂວັນປີໃໝ່ນຳມາມອບໃຫ້ລາວຄືເກົ່າພີ່ນ້ອງເອີຍເນາະ. ນີ້ແຫຼະ ທາງຕູ້ພໍ່ກໍເອົານຳກັນນີ້ແຫຼະເນາະ. ເພິ່ນກໍຄືຊິເຫັນຢູ່ແຫຼະຕອນນີ້ກໍໄດ້ເນາະ ບໍ່ໃຫ້ມີໂສ້ມີຄັງຜູກມືຜູກແຂ້ງແລ້ວເນາະ. ຫຼຸດພົ້ນທາງນັ້ນແລ້ວກໍໄປແບບບໍ່ໃຫ້ຄ້າງ ບໍ່ໃຫ້ຄາ ບໍ່ໃຫ້ຈອງຈຳຢູ່ຫັ້ນໄດ໋ເນາະ. ກຳລັງຊິຫາລືກັນຢູ່ ຕຽມເຂົ້າຕຽມຂອງພີ່ນ້ອງເອີຍເນາະ. ວັນທີ 28 ເດືອນນີ້ແຫຼະວ່າຊັ້ນ. 28 ບໍ່? ແມ່ນ ແມ່ນ ກໍຊິມີການທຳບຸນເນາະ ອຸທິດບຸນກຸສົນໃຫ້ທາງພໍ່ ຄືເວົ້າຫັ້ນແຫຼະ ມື້ວານນີ້ພີ່ນ້ອງເອີຍ ທາງບ່າວຈັນກໍຊິປະສານທາງໄອຍະການເພິ່ນທາງນັ້ນ ໃຫ້ເພິ່ນຂຽນໃບພົ້ນໂທດໃຫ້ເນາະ ແລ້ວກໍຊິໃຫ້ທາງຍາຄູ ຫຼືວ່າທາງອັນສິລະວັດເພິ່ນອ່ານ ໃນມື້ເພິ່ນຖວາຍພາເຂົ້າຫັ້ນນະເນາະ ອຸທິດບຸນກຸສົນໃຫ້ຕອນເພິ່ນອ່ານນັ້ນນະ ໃຫ້ເພິ່ນອ່ານໃຫ້ລາວຮັບຮູ້ເລີຍເນາະ. ກຳລາວໃຫ້ລາວວິດເວນ ໃຫ້ວິດບ່ອນລາວຢູ່ ອັນກໍເປັນໂຕຄົນນັ້ນ. ໂດຍ ໃສ່ໂສ້ໃສ່ຕີນໃສ່ມືລາວ ໃຫ້ວິດຂຶ້ນສະຫວັນຊັ້ນຟ້າ ບໍ່ໃຫ້ກ່ຽວໃຫ້ກຸກໃນນັ້ນໄປ ແລ້ວກໍວ່າບໍ່ໃຫ້ມີເຫດມາຮານທານມາບຽດລາວ ໃຫ້ມີແຕ່ລາວອັນມີຄວາມສຸກຄວາມຈະເລີນໄປເມືອໜ້າ. ໂດຍ ໃຫ້ພໍ່ອັນເອົາຄົບຜູ້ໃໝ່ກໍໃຫ້ພໍ່ເມັດ ສິ່ງດີໆໃຫ້ລາວ ມີຄວ້າເຂົ້າພານ້ຳໃຫ້ລາວນັ້ນ ໃຫ້ລາວກິນ ຄວາມສະໜຸກ ຄວາມສະບາຍ ຈິດໃຈຂອງລາວນະ ແຕ່ວ່າລາວກໍບໍ່ໃຫ້ ລາວນະເປັນຫ່ວງນຳເຮົາ. ບໍ່ມີຄວາມຫ່ວງຄວາມຫຍັງນຳ ເຮົາກໍບໍ່ຫ່ວງນຳລາວ ເຮົາກໍເຮັດເຕັມທີ່. ແມ່ເນາະ ໄຮ່ນາຕາກ້າ ສູ້ເອົາພໍ່ມານັ້ນເຕັມທີ່ ບໍ່ໃຫ້ລູກນັ້ນມີບາບມີກຳເດີ. ພໍ່ບຸນມາເອີຍ ເຈົ້າຂຶ້ນໄປສະຫວັນຊັ້ນຟ້າແຫຼະ ຄວາມສຸກຄວາມຈະເລີນເດີ. ໂດຍ ເອົາເນາະ ນັ້ນແຫຼະພີ່ນ້ອງເອີຍ ມື້ນີ້ກະບໍ່ໄດ້ໄປທາງໃດ ມື້ນີ້ພີ່ນ້ອງຄິດວ່າຊິພາກັນໄປທຳບຸນ ແຕ່ວ່າຍັງກ່ອນມື້ນີ້ພີ່ນ້ອງເອີຍເນາະ. ທັນໄດ້ຮອດບໍ່ບ່ອນບຸນພຸ້ນ? ຍັງ ວ່າຊິໄປອັນຖວາຍນ້ຳຖວາຍໃນໃຫ້ທາງວັດທາງວາເພິ່ນພຸ້ນນະ ບໍ່ໄດ້ໄປມື້ນີ້. ພໍດີທາງນັດທາງອັນພໍ່ເຖົ້າເນາະ ທາງພໍ່ຂອງອັນແມ່ນ້ອງເຊີເພິ່ນກຳລັງເຂົ້າມາ ລາວກໍໄດ້ ລາວຊິໄປນຳ ບໍ່ ເພິ່ນຊິເຂົ້າມາບ້ານ ເພິ່ນຊິ ລູກເຕົ້າກຳລັງລໍຖ້າຢູ່ວ່າຊັ້ນ. ເຂົ້າມາອັນນີ້ແຫຼະ ເຂົ້າມາຫຼິ້ນບຸນນຳ ບຸນອັນນີ້ເລີຍເນາະ ບຸນແຈກຄົນໃນບ້ານອີກ. ແມ່ນ ໃນບ້ານເພິ່ນນີ້ແຫຼະ ຄືກັນ. ເນາະ ນັ້ນແຫຼະພີ່ນ້ອງເອີຍ. ລູກເອົາອັນຂອງຂວັນມາໃຫ້ແມ່ ກໍຂອບບຸນຂອບຄຸນເດີລູກເດີ. ໂດຍ ໃຫ້ມີສຸຂະພາບແຂງແຮງ ໃຫ້ພວກເຈົ້າໃຫ້ລ່ຳໃຫ້ລວຍ ໃຫ້ຮຸ່ງຄືເດືອນຄືດາວເດີ. ອ້າວ ໂດຍ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ. ປີໃໝ່ມາຮອດແລ້ວກໍປີເກົ່າສົ່ງໄປ. ໂດຍ ມີຄວາມສຸກຄວາມຈະເລີນ ມື້ນີ້ແຫຼະຕົ້ນຍອດມັນເນາະ. ແມ່ນ ສຸກສະບາຍ ວັນທີ 1 ມື້ນີ້ເນາະ ວັນທີ 1 ເດືອນ 1 ເປັນປີໃໝ່ ປີ 2026 ພີ່ນ້ອງເອີຍ ປີນີ້ເນາະ. ນັ້ນແຫຼະ ກະເລີ່ມຕົ້ນຊີວິດໃໝ່ ບາດນີ້ເຮັດນີ້ໄດ້ເນາະ ສູ້ຕໍ່ໄປຄືເວົ້າຫັ້ນແຫຼະເນາະ ຜູ້ຢູ່ກໍສູ້ ຜູ້ໄປກໍຂໍໃຫ້ໄປດີວ່າຊັ້ນຊະ ທາງຕູ້ພໍ່ກໍໄດ້. ມີແຕ່ຊິຫາແລ່ນວຽກແລ່ນງານ ແລ້ວກໍຊິຕຽມນ້ຳຕຽມທ່າໄວ້ພີ່ນ້ອງເອີຍເນາະ. ແມ່ນ ກະແຜ່ບຸນແຜ່ສິນແຕ່ເນີ່ນໆເດີພີ່ນ້ອງເດີ. ແມ່ນ ແຜ່ບຸນແຜ່ສິນນຳປ້ານຳລຸງແຫຼະເນາະ ຜູ້ຢູ່ໃກ້ຢູ່ໄກ ຝັ່ງໄທ ຝັ່ງຕ່າງປະເທດກໍດີ ພີ່ນ້ອງເອີຍເນາະ. ກະວັນທີ 28 ທີ່ຈະມານີ້ແມ່ນເຮັດບຸນແຈກໃຫ້ທາງຕູ້ພໍ່ເນາະ. ໜຸ່ມວຽງນັ້ນຢາກຖາມວັນທີ ແມ່ເວົ້າບໍ່ຈັກ. ໜຸ່ມວຽງວ່າວັນທີຫຍັງແມ່ຕຸ້ຍ? ບໍ່ຈັກວັນທີວ່າ ແຕ່ຈັ່ງໃຫ້ອາຈານ 10 ຄ່ຳເນາະ. ມີແຕ່ວ່າຈັກແຕ່ 10 ຄ່ຳໃຫ້ຊື່ ອັນຢາກຈັກວັນທີ ອອກໄມ້ 10 ຄ່ຳ ອອກໄມ້ 10 ຄ່ຳ ອອກໄມ້ 10 ຄ່ຳ ຫຼັງດັງອັນນ່າບຸນເດືອນ 3 ເນາະ. ແມ່ນ ດັງບຸນເດືອນ 3 ໜ້ອຍໜຶ່ງ. ເດືອນ 3 ນີ້ ບຸນເດືອນ 3 ນີ້ 3 ຄ່ຳເນາະ ອອກໄມ້ 3 ຄ່ຳ. ເວລານະຖາມວັນທີ ແມ່ຕຸ້ຍບໍ່ຈັກ ຈາກບຸນກອງເຂົ້າ ແລ້ວກະ 10 ຄ່ຳນີ້ແມ່ນບຸນພໍ່ແຂກເຮົາ ພີ່ນ້ອງເອີຍ. ແມ່ນ ກະເຮັດໃຫ້ມັນແລ້ວມັນທົ່ວເນາະ ແລ້ວມັນທົ່ວ ແລ້ວກະຫາເງິນຫາທອງ ໜີ້ສິນຢູ່ໃສກະພໍໄດ້ໃຫ້ລູກເຕົ້າແລ່ນຫາເງິນຫາທອງມາໃຊ້ໜີ້ໃຊ້ສິນ ເຮົາຊິເກັບຊິເຄຍຫຍັງມາກະດີ. ອັນໃດທີ່ ຫວຍກະຍັງບໍ່ອອກມື້ນີ້ພີ່ນ້ອງເພິ່ນວ່າເນາະ ມື້ອື່ນ ປີໃໝ່ເພິ່ນງົດອອກມື້ນີ້ ຫວຍລັດຖະບານໄທກໍໄດ້ເນາະ. ນີ້ແຫຼະ ດຽວເບິ່ງຕົ້ນໄມ້ຕົ້ນຕອກກໍມີແຕ່ເຜິ້ງພີ່ນ້ອງເອີຍມື້ນີ້ເນາະ ໂຕສູດໂຕດໂສດຢູ່. ແມ່ນ ເພິ່ນມາສົ່ງອັນ ມາສົ່ງອັນນັ້ນໄດ໋ນີ້ນະ ສົ່ງລາບສົ່ງລວຍໄດ໋ ມາສົ່ງອັນ ເພິ່ນມາຊົນເຊົາ ມາຊົນມາເຊົາ ເທື່ອເພິ່ນມາສົ່ງເລກສົ່ງເບີອັນ ຈັກວ່າເພິ່ນ ຕູ້ພໍ່ບໍ່ຈັກເນາະ. ອ້າວ ເພິ່ນມາເບິ່ງລູກເບິ່ງຫຼານບໍ່ຈັກ ເບິ່ງລູກເບິ່ງຫຼານຢູ່ນີ້. ເພິ່ນມາພັກເຊົາ ເພິ່ນມາຮັບ ເຊົາມາຮັບ ຄັນວ່າມື້ບຸນເດ້ ເພິ່ນເຮັດແຈກບຸນແລ້ວເພິ່ນໄປນີ້ແມ່ນໂລດນີ້ເນາະ. ຈັ່ງວ່າ ສ່ວນຫຼາຍມາຄາວດຽວ ມື້ສອງມື້ເນາະ ມື້ສອງມື້ແລ້ວໄປ ຕ້ອງວ່ານຳບຸນນັ້ນ ຈັກວ່າຄ່າບຸນແລ້ວກໍມີເຜິ້ງມີທຽນ ເພິ່ນຊິວ່າແລ້ວເນາະ ມີທຽນແລ້ວກໍ ໂອ້ ຕົ້ນນີ້ຖືວ່າເພິ່ນໃຫ້ຮັກສາໄວ້ເດ້ຊະນີ້. ຕົ້ນໝາກມ່ວງຕົ້ນນີ້ແມ່ນ ຮ່ຳໄຮຄື ຮ່ຳໄຮເດີໂຕນີ້ເນາະ ເປັນ ຊິຂຽນປ້າຍໄວ້ກ່ອນເນາະ ຕົ້ນໝາກມ່ວງພໍ່ຫວງໂຕນີ້ນະ ແຕ່ເກົ່າລາວຫວງໄດ໋ພີ່ນ້ອງເອີຍເນາະ ລາວບໍ່ໄດ້ໃຫ້ຄົນ ໂອ້ຍ ລາວວ່າກິນລະໂລເດ້ ໃຜມາຊີ້ຕົ້ນນັ້ນ ງານນັ້ນງານນີ້ແຫຼະ. ໄປເດີ ໄປເດີ ລາວໄປຢູ່ພຸ້ນເດີ ບັດນີ້ນະ ຂ້ອຍຊິໃຫ້ ອອກຫຼາຍດີເນາະ ໝາກມ່ວງອັນເປັນ ປົງອອກມາແລ້ວ ອອກ ເຮົາພັນໄປນຳງາມັນກໍຍັງອອກຫຼາຍ. ແມ່ນ ມັນຫຍຸ້ງມັນຍາງແດ່ນີ້ ເຮົາພັນງາມັນແຮ່ງອອກຄັກເນາະ. ໂທ້ ຈັກໜ້ອຍນີ້ມີໝາກເນາະ ມີໝາກໃນຕົ້ນຕີ ແມ່ນ ນັ້ນແຫຼະພີ່ນ້ອງເອີຍເນາະ ມື້ນີ້ກໍມາເອົາພອນຈາກພະປະຈຳບ້ານກ່ອນ ແລະສ່ວນມື້ອື່ນຊິຕະເວນຫາທຳບຸນເນາະ ປົດປ່ອຍສັດສາວາສິ່ງທີ່ໄປພົບໄປພໍ້ຕາມຖະໜົນຫົນທາງຫັ້ນແຫຼະເນາະ. ມື້ກ່ອນນີ້ກໍທາງບ່າວຈັນກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ໄປປ່ອຍອີເຫັນເນາະ ປ່ອຍເຫັນແລ້ວ ຜິດກົດເພິ່ນ ກໍຍັງບໍ່ທັນຮອດມື້ ຫາກໍໄດ້ສີ່ຫ້າມື້ນີ້ ອີກສອງມື້ເດີພີ່ນ້ອງເດີ ອົດໃຈລໍໜ້ອຍໜຶ່ງເນາະ ເບິ່ງຊົມບ່າວຈັນໃນຊ່ອງຂອງເຈຈັນແດ່ພີ່ນ້ອງເອີຍ ແລ້ວກໍຝາກຕິດຕາມຄືເກົ່າເນາະ ບ່າວຈັນ Channel ເນາະ. ກະຈັກຊິພາກັນໄປບຸກວຽກບຸກງານມື້ໃດແຫຼະ ຟັງເບິ່ງອີກ ມື້ນີ້ມື້ອື່ນເນາະ ມື້ຮືກະຊິພາກັນໄປປະສານງານໃຫ້ທາງພໍ່ແມ່ໃຈດີເພິ່ນຄືເກົ່າພີ່ນ້ອງເອີຍເນາະ. ເຮັດນີ້ແຫຼະ ໄດ້ຊ້ຳພີ່ນ້ອງເອີຍ ເຮັດນຳແລ່ນຂຶ້ນແລ່ນລົງຫັ້ນແຫຼະເນາະ. ມື້ວານນີ້ແມ່ໄປທຳບຸນເອົານ້ຳໄປຖວາຍ ແລ້ວມີອັນແມ່ໃຫຍ່ຜູ້ໜຶ່ງ ຢູ່ບ້ານໃດແມ່ໃຫຍ່ວ່າ ຢູ່ບ້ານໂຄກວ່າ ແລ້ວເພິ່ນເລີຍຖາມວ່າ ແມ່ນໃຜລູກຊາຍບໍ່ ອັນນີ້ກັບ ອັນເຫັນແມ່ນ້ອງນິວກັບພໍ່ນ້ອງນິວ ບໍ່ ລູກເຂີຍກັບລູກສາວວ່າ ລູກຊາຍນັ້ນບ່າວຈັນວ່າ ກໍບອກທີ່ແມ່ໃຫຍ່ອັນມາທຳບຸນນຳຫັ້ນນະ ອັນບ່າວຈັນນັ້ນບ້ານບ່າວຕຽງວ່າ ເອີ ເຈົ້າເປັນແມ່ບ່າວຈັນບໍ່ ເພິ່ນວ່າ ໂດຍ ວ່າ ຕິດຕາມນຳຢູ່ ລາວເປັນຄົນສະຫວັນ ແມ່ໃຫຍ່ອັນນັ້ນນະ ວານນີ້ຖາມຂ້ອຍນະ ໂດຍ ຕິດຕາມນຳຢູ່ໄດ໋ ລາວວ່າ ອັນນີ້ລູກເຂີຍວ່າ ບ່າວຈັນອັນລູກຊາຍວ່າ ເອີ ແລະ ພີ່ນ້ອງເອີຍເນາະ ກະມີແຕ່ອວຍໄຊອວຍພອນເນາະ ໃຫ້ພໍ່ແມ່ທີ່ວ່າຢູ່ທາງໃຕ້ທາງໄກເນາະ ຝັ່ງທົ່ງຝັ່ງໄທ ຝັ່ງຕ່າງປະເທດກໍດີ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີປີໃໝ່ເດີເນາະ ມີແຕ່ຄວາມສຸກຄວາມຈະເລີນເນາະ. ປີໃໝ່ມາຮອດແລ້ວ ກໍຂໍໃຫ້ມີແຕ່ສິ່ງໃໝ່ໆເຂົ້າມາ ສິ່ງໃໝ່ໆກໍຂໍໃຫ້ເປັນສິ່ງດີໆ ພີ່ນ້ອງເອີຍເນາະ ຄ້າຂາຍຫງາຍມື ເດີນທາງຕະຫຼອດປອດໄພເນາະ ຄ້າຂາຍໄດ້ກຳໄລ ພີ່ນ້ອງເອີຍເນາະ ເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດເນາະ ສົມຫວັງດັ່ງໃຈປາດຖະໜາທຸກສິ່ງທຸກຢ່າງເດີເນາະ ຕະຫຼອດປອດໄພ. ສິ່ງສຳຄັນກໍຄືສຸຂະພາບເນາະ ປາສະຈາກໂລກໄພໄຂ້ເຈັບ ໂລກໄພໄຂ້ເຈັບນີ້ມີກັນທຸກຄົນເດ້ພີ່ນ້ອງເອີຍເນາະ ບໍ່ມີໃຜໃນໂລກນີ້ເກີດມາຊິບໍ່ມີໂລກບໍ່ມີໄພເນາະ ສັກມື້ມັນກໍຕ້ອງມີ ແຕ່ວ່າຂຶ້ນຢູ່ກັບມີໜ້ອຍມີຫຼາຍ ມີຊ້າມີນານມີເຫິງເນາະ ທຸກຄົນມີເກີດ ມີແກ່ ມີເຈັບ ມີປ່ວຍ ມີຕາຍກັນທັງນັ້ນຫັ້ນແຫຼະເນາະ ແຕ່ວ່າກໍຂໍໃຫ້ຫຼີກໃຫ້ເວັ້ນ ຂໍບໍ່ໃຫ້ປະສົບເຫດເນາະ ປ່ວຍຫັ້ນແຫຼະພີ່ນ້ອງເອີຍເນາະ ກໍມີແຕ່ຄວາມແຂງແຮງໃນກາຍ ສະບາຍໃນໃຈເບິດສູ່ຄູ່ສູ່ຄົນເດີເນາະ ປີ 2026 ພີ່ນ້ອງເອີຍເນາະ ປີ 2026 ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງ ເພິ່ນວ່າເນາະແມ່ເນາະ. ແມ່ນ ແຕ່ວ່າລູກນັ້ນຊິໄປທານນ້ຳບໍ່ມື້ອື່ນນັ້ນ? ແມ່ນ ຊິທານນ້ຳນີ້ແຫຼະ ລູກກໍຊິ ທານນ້ຳມັນ ເຈົ້າເປັນພະຍາເດີລູກເດີ ທານປາໃຫ້ເປັນຫຍັງ ທານປາໃຫ້ເຈົ້າເປັນພະເຈົ້າເດີ ລູກເດີ ທານເຂົ້າ ທານເຂົ້ານະເຕັມເລົ້າເຕັມເມຍ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງເດີ ເອົາ ສາທຸເນາະ ເອົາ ພີ່ນ້ອງເອີຍ ກະຊິຂຶ້ນໄປຮັບ ຈົນເບິດຄວາມເວົ້າແລ້ວ ເອີຍ ແມ່ກໍດີ ຂຶ້ນໄປຮັບອັນທາງພໍ່ເຖົ້າເພິ່ນກ່ອນ ແມ່ນ ພໍ່ເຖົ້າເພິ່ນກໍຊິມາອົບອຸ່ນລູກໆເນາະ ຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ ປີໜຶ່ງຊິມີເທື່ອໜຶ່ງ ອັນນີ້ກໍໄດ້ປີລະເທື່ອ ພີ່ນ້ອງເອີຍ ແຕ່ສຳຄັນເລີຍຄືເນາະ ບໍ່ຈຳເປັນຕ້ອງປີໃໝ່ເດີ ພີ່ນ້ອງເດີເນາະ ມີເວລາ ມີໂອກາດກະມາອົບອຸ່ນພໍ່ແມ່ເນາະ ເພາະວ່າຊິໄປເຮັດວຽກຢູ່ໄກຢູ່ໃດກະມາຫາເພິ່ນແດ່ ພີ່ນ້ອງເອີຍເນາະ ນີ້ແຫຼະ ພວກເພິ່ນຍັງຢູ່ ບັດເພິ່ນເສຍໄປແລ້ວ ເຮົາເອີ້ນເຮົາເຄາະໂລງໃຫ້ເພິ່ນມາກິນ ເພິ່ນກໍບໍ່ໄດ້ຮັບຮູ້ຫຍັງໃດ ພີ່ນ້ອງ ສ່ຳນ້ອຍເນາະ ເພິ່ນເຮັດຕາມປະເພນີຂອງໝູ່ພາເຮັດ ມີແຕ່ແມງວັນຕອມໂພໆຢູ່ຫັ້ນແຫຼະ ໄຕ້ກໍຄືກໍຢາໃຫ້ກໍໄດ້ແຕ່ໄຕ້ຊື່ໆ ພີ່ນ້ອງເອີຍ ມີໃດແນວແຊບໆ ຄືບ່າວຈັນຢູ່ນີ້ກໍຄືເກົ່າ ພີ່ນ້ອງເອີຍ ມາກໍບໍ່ມີຫຍັງແນວແຊບໆຄືເກົ່າເນາະ ມາແຕ່ລະເທື່ອກໍຍັງມີຫາລາວ ມາຫາກິນນຳລາວຢູ່ນີ້ນະ ດຽວເຫັນໝໍ້ອື່ນໄລ່ເອືອກຢູ່ຈັກມີຫຍັງ ແມ່ນ ຈັກວ່າຕົ້ມນ້ອງງົວບໍ່ຈັກເນາະ ມາແລ້ວແມ່ແປ້ງໃຫ້ເພິ່ນ ເອົາ ສະພີ່ນ້ອງເອີຍເນາະ ຂໍໂຕກ່ອນຄລິບນີ້ ເຈີກັນອີກຄລິບໜ້າແລ້ວກັນເນາະ ມື້ນີ້ກໍມາອົບອຸ່ນແມ່ຢູ່ນາຄືເກົ່າ ພີ່ນ້ອງເອີຍເນາະ ມື້ນີ້ ເອົາ ໄປພົບໄປພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ ຄລິບນີ້ໄປແລ້ວເນາະ ສະບາຍດີ ສະບາຍດີ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ສະບາຍດີປີໃໝ່ເດີ ໃສເບິ່ງຫັ້ນ ອັນນີ້ຫຍັງອັນນີ້ ຮະ ກະດູກ ກະດູກ ວ້າ ຕົ້ມເຂົ້າປຽກເດ້ນີ້ພີ່ນ້ອງເອີຍເນາະ ຈົນເບິດຟືນເບິດໄຟ ດີເທົ່າວ່າບໍ່ເຕະອັນໂນນໄຟເພິ່ນພີ່ນ້ອງເອີຍ ເອົາ ໃຫ້ເພິ່ນອັນນີ້ກ່ອນ ໃຫ້ເພິ່ນແຕ່ງອີ່ຫຍັງ ປາແດກແປ້ງນົວໃສ່ກ່ອນ ເພິ່ນເປັນຕາແຊບກ່ອນ ຈັ່ງຊົດນຳເພິ່ນ ພີ່ນ້ອງເອີຍ. ເອົາເນາະ ໄປ.